ສະບາຍດີເດີ ສະບາຍດີຍາມແລງ. ພາລະກິດເສຍຫຍ້າຢາງຂອງເຮົາເນາະ ແລ້ວເປັນທີ່ລຽບຮ້ອຍເດີທຸກຄົນ. ອັນນີ້ຄືແລ້ວແລ້ວເດ້. ເຮົາຈ້າງເຂົາເສ ເຮົາກໍຈະເອົາເຜິ້ງມາຫຸ້ມໄວ້ເນາະ ເວລາວ່າເອົາເຜິ້ງມາຫຸ້ມເງົາມັນໄວ້ແບບນີ້ນະ ໃຫ້ມັນຂຶ້ນ. ອັນນີ້ມັນກຳລັງຂຶ້ນ ໃຫ້ມັນສູງ ເວລາເຜິ້ງມັນເນົ່າ. ເວລາເຜິ້ງມັນເນົ່າແລ້ວມັນກໍຈະ ຖ້າເຮົາເສເອງ ເຮົາຈະແບບວ່າເອົາເຜິ້ງໃສ່ເລີຍນະ ແຕ່ຕົງນີ້ ດອນນີ້ເຮົາຈ້າງເຂົາເສ. ບາງຄົນເຂົາກໍຫຸ້ມເຜິ້ງ ບາງຄົນເຂົາກໍມີຫຸ້ມເອົາເຜິ້ງ ມີເອົາເຜິ້ງຫຸ້ມກົກຢາງຫັ້ນນະ ເຮົາກໍຈະເອົາມາຫຸ້ມເອງ ຈະໃຫ້ມັນຫຸ້ມ. ກ້ວຍນີ້ກໍຫຸ້ມກໍໄດ້ ຖ້າເຮົາເສເອງ ເຮົາກໍເສໄວ້ ແຕ່ເຂົາບໍ່ເສ. ກົກກໍໃຫຍ່ເດ້ທຸກຄົນ ກົກຢາງກໍ ກົກກໍນ້ອຍໆ ນີ້ ເປັນຕົ້ນໆ ເນາະ ນ້ອຍແຮງ. ຝົນຕົກເຮົາຊິໃສ່ປຸຍ ສ່ວນກົກນີ້ໂດນສັງຫານ ໂດນສັບ ໂດນສັບເປັນທີ່ຮຽບຮ້ອຍ. ບັນຍາກາດເວລາ 5 ໂມງເຢັນ ບັນຍາກາດແບບທຳມະຊາດ 5 ໂມງ 10 ນາທີ. ຕາເວັນຄືຈະຕົກດິນແລ້ວເນາະ. ເພິ່ງປຸຂອງເຮົາຈະເປັນເດມະມ່ວງໄຂ່ເນາະ. ຈັ່ງນີ້ໃຫ້ມັນຂີດ. ເພິ່ງມັນເນົ່າແລ້ວມັນກໍຊ່ຳປຸຍແລ້ວ ອັນນີ້ນະ. ເຮົາປົກເພິ່ງແລ້ວມັນກໍຈະຊຸ່ມ ກົກຢາງມັນກໍຈະງາມ ເລີກໍງາມ. ຖ້າເປັນເພິ່ງປຸເຮົານີ້ແບບວ່າເອົາເພິ່ງໃສ່ແບບນີ້ນະ. ແລ້ວເປັນທີ່ລຽບຮ້ອຍເດີທຸກຄົນ. ເສຫຍ້າສວນຢາງຂອງເຮົາ ໂກຍມັນແຮງງາມ. ຕົງນີ້ຈະໂກຍໃຫ້ງາມໆ ເບີຕອງໂກຍ ໜ້າເຮົາຕິດເທີນເດ້. ນີ້ຈະເປັນສວນມັນຂອງນ້ອງສາວ.